ກຳລັງເກັບເອົາຕົວຢ່າງທີ່ຈະເມືອສຳຫຼວດຕໍ່ອີກຢູ່ຫ້ອງການເພິ່ນ. ນ້ອງເອີຍ ມາກາດຫາງນອນຢູ່ຫັ້ນ ເຮັດແຄມນອນເທິງລະເຝົ້າສັດລົງມາ ເພາະວ່າຢູ່ລຸ່ມມັນມີແຕ່ໂສງ ມີແຕ່ເບືອນ. ມັນສັດມັນນອນແນບຢູ່ຫັ້ນນະ. ໂອ້ ນີ້ທາງມັນທ່ຽວລົງມານີ້. ໂອ້ ຮອຍສັດກໍມີເນາະ. ສະບາຍດີພີ່ນ້ອງ ສະບາຍດີ. ຕອນນີ້ກໍໄດ້ພາທີມງານມາສຳຫຼວດພື້ນທີ່ ສຳຫຼວດປ່າພີ່ນ້ອງ ມາສຳຫຼວດທອງ. ແລ້ວກໍມີທີມງານຢູ່ 10 ຄົນ 12 ຄົນແມ່ນ ມາ 12 ຄົນ 10 ຄົນແມ່ນ ສອງຄົນແມ່ນເຝົ້າທັບ ສອງຄົນແມ່ນເດີນທາງ. ໂອ້ ໄປທາງນັ້ນເນາະ ແມ່ນບໍ່? ມາມີເປັນທະຫານ ທະຫານພາກສ່ວນໜຶ່ງ ທີ່ວ່າໄດ້ເດີນທາງມານຳພີ່ນ້ອງ ແລ້ວກະທີມງານບໍລິສັດເພິ່ນສີ່ຫ້າຄົນ. ຊິພາພີ່ນ້ອງເບິ່ງທຳມະຊາດ ຢູ່ປ່າຢູ່ດົງນຳເລີຍພີ່ນ້ອງເອີຍ. ໂອ້ ສະດຸດ ທາງທະຫານເພິ່ນ. ຮະ? ນະ ລອດບໍ່ໂຄງການ ນີ້ ຫົວໜ້າໃຫຍ່ເພິ່ນ ສູ້ໆ ສູ້ໆ ໄອ້ນ້ອງທະຫານເຮົາ. ຊິມນີ້ເນາະ. ໂອ້ ສັດຫຼາຍແທ້ນີ້. ເຂົາເຈົ້າຍ່າງກ່ອນໄດ້ເຈັດຄົນ ເຮົາສາມຄົນຍ່າງນຳຫຼັງ. ຍ່າງບໍ່ທັນເຂົາພີ່ນ້ອງເອີຍ. ນີ້ພາພີ່ນ້ອງມາຜະຈົນໄພເດີນປ່າ ຂຶ້ນປ່າຂຶ້ນພູລົງເຂົາ. ທີມງານສຳຫຼວດ. ໂອ້ ເຈົ້າ ຫາ ມັນສັດມັນນອນແນບຢູ່ຫັ້ນນະ. ໂອ້ ນີ້ທາງມັນທ່ຽວລົງມານີ້. ໂອ້ ທາງໝູບໍ່ຈັກເວີຍ. ໂອ້ຍ ກວ້າງ. ລົງຮອຍສັດ ມັນລົງມາກິນປົງ ມັນລົງມາຫຼິ້ນນະ ເກືອກ ຫຼິ້ນບວກ ເກືອກບວກ ຕໍ່ເປັນແຖວເລີຍ. ໂອ້ ຮອຍກວາງບັກໃຫຍ່ ຮອຍກວາງດີ. ນີ້ເດ້ພີ່ນ້ອງ ຮອຍກວາງ. ໂອ້ ຮອຍໃໝ່ໆເດ້. ໂອ້ ແຫ້ວເດ້ ແຫ້ວເດ້ ໃສ່. ນີ້ມັນລົງມາທາງນັ້ນ ລົງມາທາງນັ້ນ. ຖືວ່າເຮົາຍ່າງເດີນທາງນີ້ ແມ່ນເຮົາຍ່າງຕາມຮອຍສັດພີ່ນ້ອງ. ຖືວ່າເຮົາມາສຳຫຼວດນີ້ ມີແຕ່ຮອຍສັດ. ເຮົາເດີນທາງຕາມຮອຍສັດເລີຍ ເພາະວ່າໄປທາງອື່ນມັນຮົກແຮງ ອາໄສເດີນຕາມຮອຍສັດ. ນີ້ ມີແຕ່ຮອຍສັດ. ໄດ້ເສຍ ເມື່ອຍບໍ່? ໂອ້ ນີ້ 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 ໂຕນີ້ ເຮັດອັນນ່າ ເຮັດແຄມ ໄປແລ້ວເຮັດແຄມການຫານ້ອງເທິງ ເທິງກໍຄັກໄດ໋ ກາງຄືນ ເພາະວ່າ ສັດມັນລົງກິນປົ່ງ ສັດມັນລົງກິນປົ່ງນີ້ ເຮົາຕ້ອງດັກຢູ່ທາງມັນລົງມາ. ຕອນນີ້ຍັງປຶກສາກັນ ເບິ່ງທາງໄປທາງມາ. ນີ້ຕິແມ່ມັນຢູ່ເນາະ ໄດ້ ມີເນາະ. ອໍ ນີ້ ອັນນີ້ຢູທູບເບີຫວາ? ເດ້ ມັນເຄຍກິນໂຕນີ້ ຄົນດັງເດ້ ໂຕອີຫຍັງ? ໂອ້ ມັນຂຶ້ນກິນເນາະ. ໂຕແມ່ ໂຕຫຍັງ ເຂົາເອີ້ນວ່າໂຕຫຍັງຫວາ? If Bunmasai cannot go this side, should be okay. Just this side. Okay, well, if you wanna get that one, then ເພິ່ນປຶກສາສຳຫຼວດທາງເບິ່ງ ເບິ່ງຈິດ GPS ຊິໄປຮອດ ວ່າຍັງອີກຫຼາຍປານໃດຈຶ່ງຊິຮອດຈຸດ. ໂອ້ ໂຕນັ້ນພີ່ນ້ອງເອີຍ ມາກາດຫາງນອນຢູ່ຫັ້ນ ເຮັດແຄມນອນເທິງລະເຝົ້າສັດລົງມາ ເພາະວ່າຢູ່ລຸ່ມມັນມີແຕ່ໂຊງ ມີແຕ່ເບືອນ ຮອຍສັດລົງມາ. ຕອນນີ້ເຮົາກະມາພໍ້ຈຸດແລ້ວພີ່ນ້ອງ ພໍ້ຊາຍຫ້ວຍ ບ່ອນທີ່ວ່າເຮົາຈະເອົາຕົວຢ່າງ. ໂອ້ ໄຂ່ ຮອດຈຸດສຸດທ້າຍລະ ກຳລັງຈຸດທຳອິດ ສຸດທ້າຍ ຈຸດທຳອິດ ຫາຈຸດຂຶ້ນຮອດອັນນັ້ນ ເນາະ. ຕອນນີ້ຮອດຈຸດແລ້ວພີ່ນ້ອງເອີຍ ຕອນນີ້ເພິ່ນກຳລັງທຳການສຳຫຼວດ. ທາງນີ້ການບຳລຸງກຳລັງວັງຊາ. ເອົ້າ ຜ່ານ. ງຊິກຽມເອົາຕົວຢ່າງ. ໂອ້ ຢູ່ລຸ່ມເປັນຂີ້ແຮ່ເນາະ. ໂອ້ ບັດນີ້ຈັ່ງໃດກໍບໍ່ລອດ. ເມື່ອຍແຮງບໍ່? ເມື່ອຍແຮງບໍ່? ເມື່ອຍບໍ່? ທີມງານ ສູ້ໄດ້ຢູ່ ສູ້ໄດ້ຢູ່. ທີມງານອະນາທະຫານມາຮັກສາຄວາມສະຫງົບ ປ້ອງກັນ ທີມງານສຳຫຼວດ. ເພິ່ນກຳລັງເກັບເອົາຕົວຢ່າງທີ່ຈະເມືອສຳຫຼວດຕໍ່ອີກຢູ່ຫ້ອງການເພິ່ນ. ນີ້ກໍແມ່ນທີມງານວິຊາການ ວິຊາການມານຳສອງທ່ານ. ກໍຍັງມາຫາຢາກນອນເດ້. ຮ່ອນຮຽບຮ້ອຍແລ້ວກໍໃສ່ຖົງແລ້ວບັດນີ້. ຫ້ວຍ ບ່ອນໃດບໍ່ ມັນເປັນຕາດເນາະ. ທົ່ງໂຕນີ້ບໍ່ແມ່ນຕິ? ຫ້ວຍຊະນີ້ມັນບໍ່ເປັນຕາດຕິ ຫ້ວຍນ້ອຍ.